ຫາກໍໄດ້ສາມອັນນີ້ ໄດ້ສາມອັນ. ໄປລຳ ສອງມື້. ອາຣູບໍ່ໃຫ້ເອີ້ນ ຕົ້ມຄືກັນ ເອີ້ນຕົ້ມຄືກັນເນາະ. ອັນນີ້ຈະເປັນໂຂນ້ຳລົ້ນທີ່ຍາວຢຽດໄປມາ ມື້ນີ້ນີ້ໄປມາບໍ່ໄດ້ແລ້ວ ເສັ້ນທາງເປັນອຳມະພາດໄປແລ້ວ. ໜ້າຜານີ້ສູງກໍປະມານ 200 ແມັດນີ້ ຄວາມສູງຂອງໜ້າຜານີ້. ເປັນໝູ່ກັນບໍ່ ກັບນາງໄມ້ນີ້ກໍເປັນໝູ່ກັນບໍ່? ເອີ. ອໍ ເວົ້າໂດຍດູຫະ. ໂດຍ. ເອົາ ສະບາຍດີທຸກຄົນ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ຕອນນີ້ຂ້ອຍເອງ ບ່າວສີຫອມ ກັບບ່າວລຳເງິນ ວິຖີຊາວບ້ານ ກຳລັງເດີນທາງອອກຈາກບ້ານໃໝ່ຜາບັງ ຫຼືເຂົາເອີ້ນວ່າບ້ານໃໝ່ທ່າແດງນີ້ແຫຼະ. ອັນນີ້ຈະເປັນບ້ານໃໝ່ເດີ ແຖວນີ້ເດີ. ບັນຍາກາດຍາມແລງໆ ທ່າມກາງບັນຍາກາດມື້ນີ້ຄຶ້ມຟ້າຄຶ້ມຝົນ. ໂອ້ ຫຼິ້ນຄັກໜ້ອຍເນາະ. ໂອ້ ເອົາຂີ້ຕົມໃສ່ເລີຍ ເຮັດພຸ້ນ. ສະໜາມກິລານີ້ຄັກອີ່ຫຼີ. ໂອ້ຍ ອັນນີ້ບ້ານໃໝ່. ມື້ກ່ອນໆ ຂ້ອຍມາຖ່າຍບຸນລະປຶບນີ້ແຫຼະນະ ຜູ້ສາວຫຼາຍໄດ໋ບ້ານນີ້ ເຮັດ. ອອກກຳລັງກາຍຍາມແລງ. ໂອ້ ເບິ່ງເຂົາເຕະຕໍ່ເນາະ. ເອົາ ຜູ້ສາວຫຼາຍໆບ້ານນີ້ ແຕ່ວ່າຊ່ວງນີ້ເຂົາເຈົ້າໄປ ເຂົາໄປຫັ້ນໄປນີ້ ໄປຫາເງິນຫາຄຳ. ເຮົາໃນເມືອງຫຼາຍເດ້ແຖວນີ້. ບ້ານໃໝ່ທ່າແດງ ເຮັດຫຍັງ ສານຕຸ້ມລ້ານບໍ່ນີ້ນະເຮີ້ຍ? ຕຸ້ມລ້ານບໍ່? ເຮົາເອີ້ນເພິ່ນເລີຍ ບ້ານເຮົາເອີ້ນນີ້ ຕຸ້ມອຽນ ຕຸ້ມອຽນ. ແມ່ນ. ຕຸ້ມອຽນກໍຄືຕຸ້ມໃສ່ອຽນ. ຄັກ. ເພິ່ນຊິເອົາເຄື່ອງ ຕໍ່ນົງເນາະ ຫຍັງນະ ຕໍ່ອິດນົງ ພວກອາຫານທີ່ອຽນມັກ ເພິ່ນຊິໃສ່ໃນຕຸ້ມ ເພິ່ນຊິໃສ່ໃນຫ້ວຍ. ເອົາຂີ້ກະເດີນເຊີ ເຄື່ອງເນົ່າຂອງເໝັນເຊີນີ້ ແລ້ວໄປເອົາອຽນຕາມຂຸມໂບມ. ແມ່ນ ສ່ວນຫຼາຍແລ້ວກໍໂບມໃສ່. ກະປູກໍໄດ້ ທຸກສິ່ງທຸກຢ່າງທີ່ເປັນເນື້ອຊີ້ນ ເປັນໄກ່ບໍ່ ເປັນປາເນົ່າ ເອົາເຊີ ໄດ້ໂລດອຽນ. ຄືແຕ່ສາມສອງມື້ເນາະ ພໍດີໄດ້ສາມອັນ. ອໍ ໄປລຳນີ້ ໄປລຳ ຫາກໍໄດ້ສາມອັນນີ້ ໄດ້ສາມອັນ. ໄປລຳ ສອງມື້. ອາຣູບໍ່ໃຫ້ເອີ້ນ ຕົ້ມຄືກັນ ເອີ້ນຕົ້ມຄືກັນເນາະ. ເອີ ຕົ້ມອຽນ. ຜູ້ບາງຄົນກໍເອີ້ນຕຸ້ມລ້ານແຖວບ້ານເຮົາ. ເອີ ເອີ້ນບໍ່ຄືກັນເນາະ. ນີ້ທາງເຮົາມັນຢູ່ນີ້ເດ້ ທາງເຮົາເດ້ ເຂົາເຈົ້າຊິສານງ່າປິດໄວ້. ອຸປະກອນຫາປາ ມາແຕ່ໄຮ່ແລ້ວນີ້. ອໍ ເສັ້ນທາງອັນນີ້ຈະອອກໄປເຊີບ້ານຕະເປືອໄດ໋ ອອກໄປເຊີບ້ານຕະເປືອ ບ້ານລະອານ ບ້ານໂຊກລາວ ບ້ານອັນນະ ບ້ານລະອານ ບ້ານກະລາກ ໄປທາງນີ້ແຫຼະ ລັດໄປເຊີເຂດກຸມບ້ານລະໂກ. ແຕ່ມື້ນີ້ຂ້ອຍກຳລັງຊິເດີນທາງເມືອແຫຼະ ພາທຸກຄົນແວ່ຊົມເບິ່ງວິວທຳມະຊາດຢູ່ເຂດຕິດກັບລຳແມ່ນ້ຳເຊບັງເຫງທຸກຄົນເອີຍ. ຈະເປັນໂຂນ້ຳລົ້ນໃນຊ່ວງໜ້ານີ້ ຫຼືວ່າຍັງນອນຢູ່ໃນໜ້າຝົນຢູ່ນະ. ພາທຸກຄົນໄປເບິ່ງທຳມະຊາດອັນງົດງາມ. ເອີ ນີ້ ຢູ່ນີ້ນ້ຳຈະຫຼາຍ ນ້ຳເຊບັງເຫງ. ກ່ອນຊິເດີນທາງກັບບ້ານ ກ່ອນຊິຄ່ຳຊິມືດ ພາບ່າວລຳເງິນ ແລ້ວກໍພາພໍ່ແມ່ພີ່ນ້ອງເຮົາໄປຊົມບັນຍາກາດຟິວໆ ຢູ່ທີ່ແຄມໂຂແຫ່ງນີ້ ກໍເອີ້ນວ່າໂຂນ້ຳລົ້ນເດີ. ເຮັດ ແລັດເລີຍ. ຄັນເວົ້າເລື່ອງສາວແມ່ຮ້າງລະຫ້າວເຊີຂະໜາດ. ຢ່າຊ້າ. ພຸ້ນ ເຫັນບໍ່? ອັນນີ້ຄືໂຂນ້ຳລົ້ນ ນີ້. ອັນນີ້ຄືເສັ້ນທາງທີ່ເຮົາຈະລັດໄປເຊີບ້ານຕະເປືອ. ໄປນີ້ຫຼາຍໝູ່ບ້ານນະ ເສັ້ນທາງສາຍນີ້ ຂ້ອຍເຄີຍໄປກັບບ່າວຕຸກວິຖີລາວ ແລ້ວກະບ່າວໂນດພາເລາະ ຂ້ອຍເຄີຍພາໄປ. ນີ້ ອັນນີ້ເຂົາເອີ້ນເຊບັງເຫງ ເຊບັງເຫງເດີນີ້ເດີ. ຖ້າວ່າຜູ້ໃດເຫັນນ້ຳໜອງ ນ້ຳຫ້ວຍຂຶ້ນ ນ້ຳເຊຂຶ້ນຢູ່ແຖວເຊໂປນ ແຖວເທດສະບານເມືອງມີຕ້ອງຕົກເຈີທຸກຄົນ ເພາະວ່າຢູ່ເຂດເໜືອນີ້ຝົນຕົກນະ. ແຕ່ໃນການໄປການມາເຂົາເຈົ້ານີ້ ເຂົາເຈົ້າຈະໃຊ້ເຮືອນີ້ ເອົານ້ຳມັນໄປນີ້ ເພາະວ່າບໍລິສັດນີ້ເຂົາເຈົ້າຕັ້ງຢູ່ພຸ້ນແຫຼະ ບ້ານຕະເປືອ. ນີ້ ອຳມະພາດເລີຍ ຕ້ອງໃຊ້ເຮືອຢ່າງດຽວ ແລະ ລົດທາງນັ້ນກໍເອົາລົດມາສະຕັອກ ມາລໍຮັບເອົາເຄື່ອງຂອງຕ່າງໆ. ແຕ່ວ່າຍາມທີ່ມັນນ້ຳມີຫຼາຍນີ້ງາມໄດ໋ ທຳມະຊາດ. ຍາມໜ້າແລ້ງນີ້ນ້ຳໃສໆແຖວນີ້. ໂອ້ ໂທ້ ເຂົາເຈົ້າຂີ່ເຮືອໄດ້ໄປ. ອັນນີ້ຈະເປັນຂົວນ້ຳລົ້ນທີ່ຍາວຢຽດໄປມາ. ມື້ນີ້ນີ້ໄປມາບໍ່ໄດ້ແລ້ວ ເສັ້ນທາງເປັນອຳມະພາດໄປແລ້ວ. ເອົາ ບັນດາຜູ້ຄົນທ່ຽວໄປທ່ຽວມາແຖວນີ້ ຕ້ອງຂົນສົ່ງ ຫຼື ລຳລຽງໄປໂດຍເຮືອ. ນີ້ ໂອ້ ໜ້າຜາສອງໜ່ວຍຕັ້ງຮຽງກັນລອຍໆ ແບບດຽວກັບວັງວຽງເລີຍ. ອັນນີ້ເຂົາເຈົ້າຂົນສົ່ງເອົານ້ຳມັນ ລົດເບື້ອງນີ້ຈະເອົານ້ຳມັນມາແຕ່ເມືອງ ແລ້ວກະເຊີເຮືອຂ້າມໄປຟາກເບື້ອງນັ້ນ. ລົດເບື້ອງນັ້ນກະເອົາລົດມາລໍຮັບຢູ່ຫັ້ນ ແລ້ວກະຂົນສົ່ງໄປພຸ້ນແຫຼະ ເມືອບ້ານຕະເປືອ. ຫຼື ພີ່ນ້ອງຊາວບ້ານເຮົາທີ່ຈະທ່ຽວໄປທ່ຽວມາແຖວນີ້ກໍຕາມ ຕ້ອງໄດ້ໃຊ້ເຮືອນະ ການໄປການມາ ແຕ່ກະມີຄວາມສ່ຽງຫຼາຍ. ໄດ້ຂົນໄປເຮືອ ເອົາເຮືອໄປເນາະ. ອໍ ເຮືອພາຍກໍມີ ເຮືອຈັກກໍມີ. ແຕ່ນີ້ເຂົາເຈົ້າຈະພາຍເອົານະ ມີເຮືອຈັກ ແຕ່ວ່າມັນກະ ເຂົາເຈົ້າຄຸ້ນເຄີຍແລ້ວ. ແມ່ນ້ຳໂຕນີ້ຈະໄຫຼຕົກແມ່ນ້ຳຂອງຢູ່ພຸ້ນນະ ເຂດເມືອງສອງຄອນພຸ້ນລະທຸກຄົນ. ມັນຈະເປັນພື້ນທີ່ທີ່ກວ້າງໃຫຍ່. ເອົາ ຂົວນ້ຳລົ້ນ ພາພໍ່ແມ່ພີ່ນ້ອງມາເບິ່ງບັນຍາກາດໃນການເດີນທາງນະ ສ່ວນຫຼາຍເປັນເຮືອນະ ເຂດບ້ານໃໝ່ ບ້ານໃໝ່ທ່າແດງນະ ບ້ານໃໝ່ຜາບັງນີ້ແຫຼະ. ເດີນທາງຕໍ່ກ່ອນທຸກຄົນ ພຸ້ນແຫຼະ ໄປເບິ່ງເສັ້ນທາງຕໍ່ໜ້າໄປຍັງໂຫດໃດ໋ ຈະເປັນຂີ້ຕົມ. ໂອ້ຍ ປະຈົນໄພນຳກັນທຸກຄົນ ເດີນທາງກັບບ້ານກ່ອນ. ເອົາ ມາຕໍ່ທີ່ການເດີນທາງທຸກຄົນເດີ. ອັນນີ້ຄືເສັ້ນທາງລະຫວ່າງບ້ານໃໝ່ທີ່ເຮົາອອກມາແຕ່ຂົວຈົມ ຂົວນ້ຳລົ້ນນັ້ນຈະໄປເຊີບ້ານຕະເປືອພຸ້ນໃດ໋. ແຕ່ວ່າເສັ້ນທາງທີ່ຊຸມເຮົາໄປໂຕນີ້ກະມຸ່ງໜ້າເຂົ້າສູ່ເມືອງເຊໂປນທຸກຄົນ. ຕໍ່ໜ້າໄປນີ້ປະມານ 1 ກິໂລແມັດນະ ກໍຈະຮອດບ້ານທ່າແດງ. ບ້ານທ່າແດງກໍເປັນບ້ານໜຶ່ງທີ່ມີທຳມະຊາດງາມນະ. ຖ້າວ່າມີຄ່ຳ ພວກເຮົາຊິພາທຸກຄົນນີ້ແວ່ຊົມວິຖີຊີວິດອີກເທື່ອໜຶ່ງຢູ່ຫັ້ນລະ ເອີ້ນບ້ານທ່າແດງ. ຢູ່ນີ້ຈະມີທົ່ງນາ ມີໄຮ່ເດ້ ແຄມໜ້າຜາໂຕນີ້ລະ. ທຳມະຊາດແຖວນີ້ຍອມຮັບວ່າ ສົມເຂົາເອີ້ນວ່າຜາບັງແດນງາມ ແຕ່ວ່າມີງາມປະເລີດສູງ ສະເພາະຂີ້ຕົມຫຼາຍ. ນີ້ທຳມະຊາດ ກິນລົມຊົມວິວ ຂັບລົດກັບບ້ານມື້ນີ້ ໄປແບບຊົມທຳມະຊາດໄປນຳ ແຕ່ວ່າຂີ້ຕົມຫຼາຍເດ້. ໂອ້ໂຫ ພຸ້ນ ບ່າວລຳເງິນເຮັດແຫຼະ ພຸ້ນ. ຖ້າວ່າຝົນເຊົາຕົກປະມານ 3-4 ມື້ນີ້ ທາງມັນຈະໜຽວໆເດ້ ຈະເຮັດໃຫ້ມື່ນກວ່ານີ້ໄດ໋. ຕອນນີ້ມັນເປັນຂີ້ຕົມແລ້ວ ໄປໄປມາງ່າຍຢູ່ນະ ແຕ່ວ່າເປີ້ນເປີ້ຫັ້ນລະ. ນີ້ວິວຂ້າງຂວາ ເປັນໜ້າຜາ ຕິດແປະກັບທົ່ງນາຢູ່ນີ້ເລີຍ. ເປັນດິນແດນຂອງພູເຂົານ້ອຍໃຫຍ່. ແຖວນີ້ເຂົາເອີ້ນວ່າພູເຂົາຫີນປູນ ຄ້າຍໆຄືກັນກັບຢູ່ແຂວງຄຳມ່ວນເດີ ເມືອງຫີນບູນ ເມືອງບົວລະພາບໍ ຫຼືເມືອງໄຊບົວທອງ ຂອງແຂວງຄຳມ່ວນລະ ຄ້າຍໆຄືກັນ ຈະເປັນໜ້າຜາແບບນີ້ລະ. ສ່ວນຫຼາຍກໍຈະເປັນໂຕເຍີ້ງ ໂຕພີລະເຍີ້ງຜາ ຈະມີຢູ່ນີ້. ສັດສາວາສິ່ງຍັງພໍໄດ້ ຈະພໍມີຕົກຄ້າງຢູ່ໄດ໋ແຖວນີ້ນະ. ໂອ້ ສູງມາສູງ ທຳມະຊາດທີ່ງົດງາມ ມີຖ້ຳຫຼາຍຖ້ຳແຖວນີ້. ເອີຍ ຕິດໃຈບໍ່? ຕິດໃຈເນາະ. ໂອ້ ຕິດໃຈທຳມະຊາດ ບ່າວລຳເງິນມີເຄີຍມາ. ໄປ ເດີນທາງໄປເລື້ອຍໆ. ອັນນີ້ຈະເປັນເຂົ້ານາເບື້ອງຊ້າຍມືນີ້ ມີນາທົ່ງໜຶ່ງ ແຕ່ກະມີທັນໄດ້ກ່ຽວ ເພາະວ່າເຂົ້ານານີ້ຈະນານສຸກແດ່ແຖວນີ້ ຝົນມັນຕົກຫຼາຍນະ. ໂອ້ ທຳມະຊາດ ພູຜາປ່າດົງ ປ້າ ອ້າວ ຊຸມເຮົາຢາກເບິ່ງ ຂ້ອຍເຊື່ອວ່າທຸກຄົນກໍຄືຊິຢາກເບິ່ງນຳກັນ. ແມ່ນ ຫູ ໜ້າຜານີ້ສູງກໍປະມານ 200 ແມັດເດ້ນີ້ ຄວາມສູງຂອງໜ້າຜານີ້. ແລະ ຢູ່ລຸ່ມນີ້ຈະເປັນທົ່ງນາຂອງຊາວບ້ານໃນເມື່ອກ່ອນ ແຕ່ຕອນນີ້ເຂົາບໍ່ໄດ້ເຮັດນານະ ເພາະວ່າມັນມີນ້ຳຫຼໍ່ລ້ຽງ ມີນ້ຳເຮັດ ມີງົບປະມານ ກໍເລີຍປະເຮືອນເປັນເດີ່ນແປນແບບນີ້ເລີຍ. ອັນນີ້ຄືຂອບເຂດບ້ານທ່າແດງເດີ ຕໍ່ໜ້າໄປນີ້ກໍຈະຮອດບ້ານທ່າແດງ. ການໄປການມາກໍຫຍຸ້ງຍາກໃນຊ່ວງນີ້ ແຕ່ກໍທຳມະຊາດງາມ ກໍຄຸ້ມໃນການເດີນທາງໄປຊົມວິວ. ອັນນີ້ມີຮູບວ່າຜາໄປເລີຍ ບາງເທື່ອກໍຮອດຍາມເດືອນ 4 ເດືອນ 5 ມາ ເຮົາຈະໄດ້ເຫັນອັນເຜິ້ງມາເຮັດຮັງຊະນີ້ໄດ໋ ເຜິ້ງຈະມາເຮັດຮັງເຊີພຸ້ນ. ຢຽບເຕັມຮ້ອຍເລີຍເນາະ. ໂອ້ ເສັ້ນທາງ ບໍ່ມີທາງຕິເນາະ. ເອົາ ລະວັງ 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 ຄ່ອຍໄປເດີ. ແມ່ນຫ້າວເສື້ອສາວແມ່ຮ້າງໃດ໋. ເສັ້ນທາງນີ້ສຽງດັງຈິກກໍແກວກໄປເລີຍ. ຈຸດນີ້ເຮົາມາເມື່ອຄືນນີ້ຄືຈຸດທີ່ມື່ນລະ ຂັບລົດຍາກທີ່ສຸດເລີຍແຖວນີ້. ແຕ່ມື້ນີ້ມັນມີແສງແດດແດ່ ບາງຄັ້ງຄາວກໍເລີຍໄປສະບາຍແດ່ນະ. ວິດບ້ານທ່າແດງນີ້ເສັ້ນທາງກໍສະດວກສະບາຍ ເພາະວ່າມັນເລີ່ມເຂົ້າເຂດເຊໂປນ ແລ້ວກະທຳມະຊາດມັນກະຄ່ອຍມີແສງແດດໄປເລື້ອຍໆ. ນັບແຕ່ຂ້າມບ້ານນ້ຳໂພດມານີ້ ຖະໜົນຫົນທາງກໍຈະເປະເປີ້ນໄປນີ້ແຫຼະ ຈະມີແຕ່ຂີ້ຕົມ. ກາຍບ້ານນ້ຳໂທນໄປ ທາງຈະແຫ້ງ. ຮະ ອ້າວ ເຮັດ ບ່າວລຳເງິນ ເຮັດ ປັບໝາກສິບເລີຍແບບນີ້. ເກັ່ງ ແຕ່ວ່າຂັບລົດປະຈົນໄພໄດ້ເລື່ອງແລ້ວ ບ່າວລຳເງິນນີ້ ເປັນທີມງານໃໝ່ທີ່ມາເອົາປະສົບການໃນການເດີນທາງໃນເຂດນີ້. ນີ້ ອັນນີ້ເຂົາເອີ້ນບ້ານທ່າແດງ. ເອີຍ ບ້ານນີ້ງາມເດ້ ເປັນບ້ານທີ່ທຳມະຊາດ ຢູ່ພາຍໃຕ້ໜ້າຜາ. ເອີຍ ນີ້ ລ້ຽງງົວລ້ຽງຄວາຍແຊວໆ ຍາມແລງ. ຕອນນີ້ເວລາ 17 ນາລິກາ ກໍຄື 5 ໂມງແລງແລ້ວ. ຊຸມເຮົາໄດ້ເດີນທາງມາຮອດບ້ານທ່າແດງ ເມືອງເຊໂປນ ແຂວງສະຫວັນນະເຂດ ກໍເປັນບ້ານໜຶ່ງຂອງຊົນເຜົ່າບຣູທີ່ຕັ້ງຖິ່ນຖານພູມລຳເນົາ ແລ້ວກໍບ້ານເຮືອນເລາະໄປຕາມສາຍທາງທີ່ເມືອງເຊໂປນ. ແລ້ວຢູ່ພູຕົວທີ່ເຮົາເຫັນນັ້ນກໍເຕັມໄປດ້ວຍໄຮ່ຊາວບ້ານ ແລ້ວກໍສວນໄມ້ວິກນະ. ໃນເມື່ອກ່ອນເປັນໄຮ່ ປັດຈຸບັນນີ້ເຂົາເຈົ້າກໍປູກໄມ້ວິກເຊີ ກໍເຮັດໃຫ້ຕົ້ນໄມ້ວິກກໍເຕີບໃຫຍ່ຂະຫຍາຍໂຕຂຶ້ນໄປ ແລ້ວກໍກາຍເປັນສວນໄມ້ອຸດສາຫະກຳຂອງຊາວບ້ານແຖວນີ້. ອີກ 5-6 ປີຕໍ່ໜ້າເຂົາເຈົ້າກໍໄດ້ຂາຍນະ. ເອົາ ປູກພືດໄປນຳທຸກຄົນນີ້ ກໍເປັນບ້ານທີ່ງຽບສະຫງົບສຸກ ແຕ່ວ່າໄຟຟ້າກໍມີແລ້ວສ່ວນໜຶ່ງຢູ່ນີ້ ຕາຂ່າຍໄຟຟ້າແຮ່ງຕ່ຳລົງໄດ໋. ແຕ່ວ່າຄືເຮົາເຫັນນຳກັນນັ້ນແຫຼະ ເຮືອນເລີ່ມມີທ່າແຮງ ມີເງິນມີຄຳ ມີທ່າແຮງ ມີລາຍຮັບ ພໍເອົາໄຟຟ້າເຮົາໄດ້ ເຂົາເຈົ້າກໍເອົາເຮົານະ. ຜູ້ເລີມີທ່າແຮງກໍຈຳເປັນໄດ້ໃຊ້ໄຟຟ້າແບບບູຮານດັ້ງເດີມເຮົາ ນັ້ນກໍຄືແຜ່ນໂຊລາເຊວທຸກຄົນ. ມາຢູ່ນີ້ກໍມີເຮືອນບູຮານຢູ່ສອງສາມຫຼັງ ທີ່ພໍ່ແມ່ພີ່ນ້ອງເຮົາດຳລົງຊີວິດຢູ່ນີ້ນະ. ຂ້ອຍມັກໃນຄວາມງາມ ແລ້ວກໍບ້ານເຮືອນເລາະລຽບໄປຕາມສາຍທາງ ນັ້ນກໍຄືບ້ານອັນນີ້ແຫຼະ ບ້ານທ່າແດງ. ຕັ້ງເຮືອນຢູ່ຕາມໜ້າຜາທີນີ້ເນາະ ງາມໄດ໋. ເສັ້ນທາງທາງໜ້າໄປນີ້ກໍຈະເປັນໄປບ້ານໃໝ່ ໄປບ້ານຜາບັງ ໄປຈຸດຊຸມຈຽງຕູບ ໄປຮອດພຸ້ນລະເອາະເຊີຫວຽດນາມ. ເປັນບ້ານທີ່ງຽບສະຫງົບສຸກ ມີສຽງຕູ້ ມີສຽງເພງ ພໍພຽງແຕ່ເຮົາໄດ້ຍິນແຕ່ສຽງໝາກກະໂລໂງດັງປົງໆ ໃນຍາມແລງໆ. ຊາວບ້ານກໍມາແຕ່ໄຮ່ແຕ່ສວນແລ້ວນີ້. ຊາວບ້ານມາແຕ່ໄຮ່ແຕ່ສວນ ແລ້ວກໍພາກັນນັ່ງພັກຜ່ອນໄປຢູ່ເຮືອນໃຜເຮືອນມັນ ແອ່ນກັນລົມດຽວ. ມັນກະຄືວິຖີຊີວິດທີ່ລຽບງ່າຍທຸກຄົນ. ຫາຢູ່ຫາກິນຕາມປ່າຕາມດົງ ຫາຫອຍ ຫາປູຫາປາແຖວນີ້ ຕັ້ງບ້ານເຮືອນຢູ່ແຖວນີ້ແຫຼະ ທ່າມກາງທຳມະຊາດທີ່ງາມ ຄັກໄດ໋ ທຳມະຊາດບ້ານທ່າແດງ. ເຮືອນຫຼັງນັ້ນກະ ໃນເມື່ອກ່ອນຈະມີນ້ຳສ້າງຢູ່ນີ້ ແຕ່ຕອນນີ້ເຂົາໃຊ້ບໍ່ໄດ້ແລ້ວ ນ້ຳສ້າງມັນເປ່ເພແລ້ວ ບໍ່ໄດ້ຮັບການອະນາໄມ ມັນກໍເລີຍປະ. ຕອນນີ້ຊາວບ້ານໄປພຸ້ນແຫຼະ ຄືຕັກນ້ຳຫ້ວຍດຽວນີ້ນະ. ເຮືອນເລີຍມີໄຟຟ້າ ກໍຈຳເປັນຕ້ອງໄດ້ຕໍ່ເອົານຳໝູ່ ຄືທຸກຄົນໄດ້ເຫັນສາຍມັນ. ເດ້ ເຮືອນຕະພອບແຕບແພັບຍັງຫຼາຍເດ້ທຸກຄົນເດ້. ນີ້ຄືການດຳລົງຊີວິດທີ່ແທ້ຈິງ ຢູ່ໃນເຂດຊົນນະບົດຂອງເມືອງເຊໂປນ ແຂວງສະຫວັນນະເຂດເນາະ ຍັງມີຫຼາຍໝູ່ບ້ານທີ່ວ່າເຂົາເຈົ້າຍັງບໍ່ທັນພົ້ນທຸກນະ. ເຮືອນຫຼັງນີ້ກະເກົ່າແກ່ຫຼາຍຟ້າຫຼາຍປີແລ້ວ ຢູ່ໄປຈັ່ງຊີ້ແຫຼະທຸກຄົນ. ເຮືອນບູຮານດັ້ງເດີມ ຜູ້ເຮັດເຮືອນແປ້ນກໍມີ. ທາງນີ້ຈະໄປຫ້ວຍ ໄປຕັກນ້ຳ. ປາເຂັງເຂົ້າຮູຄໍ. ເຂົ້າຄໍ ແມ່ຈົກນະ ຄາຄໍເລີຍ ຕາຍເລີຍ ຕາຍເລີຍ ມື້ນັ້ນເລີຍ. ໂອ້ ເຈົ້າເຈີສາວແມ່ໝ້າຍບາດນີ້. ເປັນແມ່ໝ້າຍເນາະບາດນີ້. ພໍ່ຍາຍເຈີແມ່ຮ້າງ ເຈົ້າ ຢູ່ບ້ານກ່ອນເຈົ້າເຈີແມ່ຮ້າງ. ສາມຄົນ ສາມຄົນ ໄປນະເນາະ. ໂອ້ ເຮົາມາປີນັ້ນເຈົ້າເຮັດເຮືອນຢູ່ພີ້ເນາະ. ເຮັດເຮືອນໃໝ່ແລ້ວນີ້. ຂອບໃຈ ຂອບໃຈ. ແມ່ໝ້າຍເອີຍ. ໂອ້ ປູດໜຶ່ງມາໄກໜ່ອຍ. ປູດແລ້ວ ລູກຊາຍ ລູກຊາຍ ຜູ້ໃດລູກຊາຍເອົາເມຍ ວ່າຈັ່ງໃດລູກໃຜເນາະ. ຢູ່ໄປນຳມະນີນະຄອນ. ຕາລະກາຍ ຜ່າໝາກກະບົກຂາຍ. ອໍ ອາຊີບເນາະ ຜ່າໝາກກະບົກຂາຍ ເຮັດໄຮ່. ເຂົ້າລາວກໍໄດ້ສີ່ສອບ ແຍະໜຶ່ງສອດນະ ແຍະແລ້ວ ລຽບຮ້ອຍເນາະ. ໄດ້ຈັກເປົາ? ໂອ້ຍ ໄດ້ເທົ່ານີ້. ຍົກມື. ໂອ້ ມັນກໍຊິໄດ້ກຸ້ມກິນຢູ່ບໍ່? ບໍ່ກຸ້ມແລ້ວເນາະ. ຈັກຄົນນອນນຳກັນນີ້? ຊິນະເບະນີ້ ກັບກ້ອນ ນອນກັບລູກ ກັບເປະ ເອົາກັບແມ່ ແມ່ກໍມານອນຢູ່ພີ້. ເຮັດກິນເພິ່ນເລີຍນີ້ ຕາຈ້າໂຕ ຄ່ອຍໂດຍ. ອໍ ຈູ້ແຕ່ຊອດນະ. ອໍ ໄດ້ອະບັງ ໂອ້ ປາກົດໂຄກ ໄດ້ອາຫານໜໍ່ໄມ້ກິນ. ເອົາ ເອື້ອຍເພິ່ນເປັນແມ່ໝ້າຍ ຜົວຕາຍປະ ຜົວລາວນີ້ໄປຫາປາເຂັງ ແລ້ວຂົບຫົວປາເຂັງ ແລ້ວປາເຂັງກໍປລຸດເນາະຄໍ ເສຍຊີວິດເລີຍ. ເສຍຊີວິດເລີຍ. ເອົາມາແລ້ວກໍຮູດເຂົ້າເລີຍແມ່ເນາະ ມາແລ້ວກໍຮູດເຂົ້າໄຮ່ເລີຍ. ໃນຊ່ວມບໍ່ນັ້ນ ຄືເຮືອນໃຜ ໃນບ່ອນນອນເນາະ ນະເນາະ. ນອນຢູ່ພີ້ແຫຼະ ຄູ່ຜົວໃໝ່ເມຍໃໝ່ກໍນອນຢູ່ພີ້ ພໍ່ແມ່ກໍຢູ່ເຮືອນຫຼັງນັ້ນເນາະ. ມັນຈະບໍ່ອຶກກະທຶກກັນເນາະ. ແນວມັນແຫຼະ ເຮືອນຕິ່ງກໍໃຄຢູ່ໜ້ອຍໜຶ່ງ. ປິດປະຕູແລ້ວໄດ້ຈັນ. ແນວລາວຢ້ານກ້ອງ. ຢ້ານກ້ອງ. ມາແຕ່ບ້ານລະໂກນ ບ້ານນາພຸ້ນ. ອໍ ແມ່ລາວ ເຫັນອ້າຍໄປຖ່າຍຕອນເຈົ້າແຕ່ງດອງເຫັນ. ອໍ ຖືວ່າເພິ່ນນີ້ເນາະ ງານດອງ. ແມ່ນໆໆໆ ມື້ນັ້ນເຮົາບໍ່ໄດ້ຢູ່ ເພາະວ່າຕິດຄາເວກໍເລີຍບໍ່ໄດ້ຢູ່ ເພິ່ນຮັບໄພຢູ່ໃນເຮືອນເພິ່ນໄດ້ມື້ນັ້ນ. ອໍ ເຮົາບໍ່ໄດ້ຢູ່ນຳ. ແຕ່ຊິຄຶກຄື້ນເນາະນະ. ແມ່ອາຍຸຈັກປີແລ້ວ? ຈັກປີແລ້ວອາຍຸເຈົ້າ? 20 ປີເນາະ. ແມ່ກໍ 20 ປີບໍ່? ອໍ ແມ່ຈັກແລ້ວ ບໍ່ຮູ້ອາຍຸແມ່ໄດ້ເວີຍ. ບໍ່ ໄປໃສເລີຍ? ກິນຫຍັງ? ກິນອາຫານຫຍັງ? ຕາ ຕາກອງ ຕາໝູດກອງ. ຕາໝູດກອງ. ໂອ້ ສາວຫຍັງເດ້ນີ້ ເບິ່ງໆ ຍັງຮູ້ຈັກຊື່ເພິ່ນເດ້. ຂໍອະນຸຍາດໄລ່ກ່ອນ. ຊື່ແນວໃດ? ຊື່ພູມ. ພູມ ນາງພູມ. ໂອ້ ກິນເຂົ້າກັບຫຍັງ ອາຫານຫຍັງ? ໂອ້ ແວ່ໂຕຈາໂດ ຕຽວ ຕຽວ. ກະມູນຊື່ເອື້ອຍນ້ອງວິນເລີຍເນາະ. ບໍ່ ຈັກຄົນຜູ້ສາວບ້ານ? ສີ່ຫ້າຄົນລະ. ສີ່ຫ້າຄົນ ມານອນນຳກັນນີ້ບໍ່? ເຈົ້າກໍນອນນີ້ ເຈົ້າກໍນອນນີ້ບໍ່ຄືນ? ອໍ ບັດຊິມາລົມ ເຈົ້າມາລົມນີ້ ມາປຸກນີ້ບໍ່? ຮະ ບໍ່ ຢາກລົມເຈົ້າເລີຍ ມາປຸກຢູ່ນີ້ບໍ່? ຮະ? ພໍຮູ້ປານໃດ ເຂົາຈະໄປຫຼິ້ນນະ. ອໍ ສາວພວມ ພວມນີ້ແປຄວາມເຮົາຄືຫອມເນາະ. ອໍ ຊື່ຕົງກັນເດ້ເຮົາ ອ້າຍກໍຊື່ຫອມເດ້ຊື່ ເຈົ້າກໍຊື່ພວມ ກໍຫອມຄືກັນ. ອໍ ອາຍຸຈັກປີແລ້ວປີນີ້? 16. 16 ປີ. ອໍ ເປັນຜູ້ສາວໄດ້ດົນແລ້ວເນາະ. ມີແຟນແລ້ວບໍ່? ຍັງ. ຍັງ. ຍັງໂສດເນາະ. ຂີ້ຮ້າຍ. ໂອ້ ຂີ້ຮ້າຍ ບໍ່ໄດ້ຂີ້ຮ້າຍເດ້ ເຈົ້າງາມເດ້. ໃສໝູ່ເຈົ້າເດ? ຢູ່ພຸ້ນແຫຼະ. ອໍ ໝູ່ເຈົ້າຈັກຄົນ? ສອງ. ສອງ ສາມ ສີ່ຄົນ. ໂອ້ ເອົາ ຜູ້ສາວຂາຍເຄື່ອງຢູ່ບ້ານທ່າແດງ ຖ້າເພິ່ນໄປກາຍມາກາຍກໍມາຊື້ແວະອຸດໜູນຊ່ອຍລາວກໍໄດ້ເດີ. ຈະມີນ້ຳຫວານ ຈະມີນ້ຳມັນ ນ້ຳມັນລົດ ຜູ້ເລີນນ້ຳມັນລົດເບິດຄຳທາງກໍມາຊື້ນຳລາວ ສາວພວມລາວຂາຍນີ້. ເຈົ້າຂາຍລິດຈັກພັນນີ້ລະ? ນ້ຳມັນ. ໂດຍ. ລິດໜຶ່ງ 30. ລິດໜຶ່ງ 30. 30 ພັນ. ຂາຍຫຼາຍສິ່ງຫຼາຍຢ່າງນະ ມີຜັກເທມພ້ອມ. ອັນນີ້ຈະເປັນເຄື່ອງລົດ ຈະເປັນສະເຕີລົດ. ອໍ ລາວມາຂາຍຄົບເລີຍເດ້. ໄປເອົາຢູ່ໃສເຄື່ອງເຊໂປນ? ເຈົ້າໄປເອົາເອງບໍ່? ອ້າຍຂ້ອຍ. ອ້າຍເຈົ້າໄປເອົາ. ຜູ້ກິນເຂົ້ານຳກັນກີ້ນີ້ຮະ. ໂອ້ ໂອ້ຍ ໄຫວ້ຫາຢູ່. ອໍ ສາວພວມ ເປັນຜູ້ສາວບ້ານທ່າແດງ. ເປັນໝູ່ກັນບໍ່ ກັບນາງໄມ້ນີ້ກໍເປັນໝູ່ກັນບໍ່? ເອີ. ອໍ ເວົ້າໂດຍເດີຫະ. ໂດຍ. ແຕ່ລະມື້ຫາກິນຫຍັງແຕ່ລະມື້? ຫາຜັກ. ໄດ້ກິນປາຢູ່ບໍ່? ຫຼາຍບໍ່ປາບ້ານເຈົ້າ? ຫາຫອຍ ໜໍ່ໄມ້. ຫາຢູ່ຫ້ວຍໃດຫອຍ? ຢູ່ທົ່ງນາຂ້ອຍຢູ່ພຸ້ນແຫຼະ. ອໍ ຫອຍໜ້ານີ້ບໍ່? ເອີ. ກະລໍນີ້. ເອີ. ໂອ້ ດຸເນາະເຈົ້າເນາະ ດຸໝັ່ນເນາະ. ອັນນີ້ບ່ອນນອນເຈົ້ານະ? ເອີ. ອໍ ຜູ້ບ່າວມາລົມຄູ່ຄືນເດ້ເບິ່ງ. ບໍ່ມີຜູ້ບ່າວ. ມີຜູ້ບ່າວ. ຂ້ອຍຂີ້ຮ້າຍ. ອໍ ເຫັນວ່າງາມກະ ປະໂດງນະ. ອ່ະ ເຮົາແວະເຍາະລຸໆຫຼານໆ ບາງເລັກນ້ອຍທຸກຄົນນີ້ ເປັນຜູ້ສາວ ອາຍຸກໍ 10 ປາຍປີແຫຼະ ລູກໃນບ້ານ ຫວ່ານໃນສວນ ພີ່ນ້ອງເຮົາຢູ່ບ້ານທ່າແດງນັ້ນແຫຼະ. ອາຊີບຫຼັກຂອງເຂົາເຈົ້າກໍຄືເຮັດໄຮ່ປູກເຂົ້າພຸ້ນເດ້ ໄຮ່ເຂົາຢູ່ພຸ້ນລະ ຢູ່ໂນນພູ. ແຕ່ລະມື້ ແຕ່ລະມື້ເຂົາເຈົ້າກໍໄປຮູດເຂົ້າໄຮ່ນະ ຕາເວັນຄ່ອຍຄ່ຳລົງແລງໜຶ່ງມາອາບນ້ຳອາບໃນແລ້ວກໍມາຈຸ້ມກັນຢູ່ນີ້. ອັນນີ້ຄືວິຖີຊີວິດຜູ້ສາວໃນຊົນນະບົດ. ມື້ແລງມາເຮົາກໍນອນນຳກັນໄດ໋. ເວລາຜູ້ບ່າວຈະໄປລົມກໍໄປປຸກເອົາຢູ່ເຮືອນຜູ້ສາວທີ່ນອນກໍຈຸ້ມກັນພຸ້ນແຫຼະ. ໂອ້ ກິນເຂົ້າແລ້ວບໍ່? ຍັງບໍ່ທັນກິນ. ບາຍຈູແຕ່ສະໄດບໍ່? ໂອ້ ນັ່ງພັກຜ່ອນເນາະ. ແຍະເລີຍ ຫູດສະລໍ ຍັງບໍ່ເບິດ. ເອີ ເຂົ້າຫຼາຍເນາະ ເຂົ້າຫຼາຍຍັງບໍ່ທັນແລ້ວ. ນີ້ ຕາລາງເຮືອນເຕັມ ມັນມີແຕ່ໂງ່. ອັນນີ້ຄອກແບ້ໄດ໋ນີ້ ຕົວນີ້ຈະເປັນຄອກແບ້ຕົວນີ້. ໄປ ເຮົາຈະພາທຸກຄົນຍ່າງທ່ຽວຊົມເບິ່ງຈັກເລັກຈັກນ້ອຍທຸກຄົນເອີຍ. ພຸ້ນ ແກ່ເຂົ້າໄຮ່ມາແຕ່ນາເດ້ນີ້ ເຕັມກະສອບ. ອັນນີ້ຄືພາບບັນຍາກາດໃນການເດີນທາງ ມື້ນີ້ເຮົາອອກມາແຕ່ພຸ້ນແຫຼະ ບ້ານໃໝ່ທ່າແດງນະ ກະເລາະມາຕາມສາຍທາງ ແລ້ວກະສະພາບການເດີນທາງກໍຄືທຸກຄົນໄດ້ເຫັນແລ້ວ ສ່ວນຫຼາຍກໍເປັນເຕັມໄປດ້ວຍຂີ້ຕົມ ລະປິ່ນໜ້າໄປເຊີທາງບ້ານຕະເປີະ ບ້ານໂຊກລາວ ບ້ານກົກ ບ້ານໂກດ ບ້ານກາວ ກະຂ້າມແມ່ນ້ຳເຊບັງເຫງທຸກຄົນເອີຍ. ແມ່ນ້ຳເຊບັງເຫງຕອນນີ້ກຳລັງຂຶ້ນ ຄືທຸກຄົນໄດ້ເຫັນໃນວິດີໂອນະ ການໄປການມາໄດ້ໃຊ້ເຮືອ ແລ້ວເຮົາຍ່າງເລາະມາຂີ່ລົດ ແລ້ວກໍເຮົາຂີ່ລົດຂັບມາເພື່ອຈະຮອດບ້ານທ່າແດງນີ້ກໍ ໂອ້ໂຫ ເສັ້ນທາງນີ້ມີແຕ່ມື່ນ ມີແຕ່ບ່ອນເປັນຂີ້ຕົມນະ. ຮັບຊົມບັນຍາກາດນຳ ແລ້ວກໍວິຖີຊີວິດນຳ. ວິດີໂອນີ້ກໍເປັນວິດີໂອການເດີນທາງຄລິບສຸດທ້າຍໃນທຣິບນີ້ທຸກຄົນເອີຍ ເພາະວ່າພາບ່າວລຳເງິນມານອນໜຶ່ງຄືນຢູ່ທີ່ຜາບັງ. ໃນມື້ນີ້ເຮົາກໍໄດ້ພາບ່າວລຳເງິນກໍຖ່າຍທອດວິຖີຊີວິດ ຕາມຕິດວິຖີຊີວິດຂອງພີ່ນ້ອງຊາວລາວໃນຊົນນະບົດ ເລາະໄປມາເລື້ອຍໆ ກໍຊິເດີນທາງຍິງຍາວເມືອເມືອງພີນພຸ້ນລະ ເມືອຫາຄອບຄົວເພີມັນ. ບາດນີ້ບ່າວລຳເງິນນີ້ກໍຊິເດີນທາງເມືອເມືອງພະລານໄຊ ແຂວງສະຫວັນນະເຂດໄດ໋ ຢູ່ຄົນລະເມືອງ ນັດກັນມາ ມາທ່ຽວເອາະຊົນນະບົດນຳກັນທຸກຄົນ. ເອົ້າ ສຳລັບວິດີໂອນີ້ກໍຂໍໂຈະຢູ່ທີ່ບ້ານທ່າແດງ ທ່າມກາງທຳມະຊາດທາງຫຼັງທີ່ງາມໆ ມາຝາກພໍ່ແມ່ພີ່ນ້ອງ. ກ່ອນຈາກກັນໄປກໍຢ່າລືມເຮົາໄປກົດໄລ ກົດແຊ ກົດຕິດຕາມຊ່ອງ ຜອ ສີຫອມເດີທຸກຄົນເດີ. ພົບກັນໃໝ່ໃນວິດີໂອຕໍ່ໄປ.